ນີ້ເດ້ ຊ່າງຈິດດິ ອັນນະ ໃຄແນ່ ໃຄແນ່ຊັ້ນເນາະ. ໄດ້ມັກຢູ່ບໍ່? ມັກຢູ່ບໍ່? ແລ້ວຢືມມືຢູ່ບໍ່? ຍັງບໍ່ຢືມ. ເດ້ ແວ່ລົດຂ້ອຍໄດ໋ ແວ່ລົດຂ້ອຍກໍມີນະ ໄປຢືມ. ບໍ່ຂີ່ລົດເຈົ້າເລີຍເດີ. ອ້າວ ໂອ້ ຍັງບໍ່ໄດ້ຢືມເບິ່ງບໍ່ນີ້? ຍັງ. ເອົາແລ້ວ ເອົາລະເຮີ້ຍ ລອງເບິ່ງບໍ່? ໄປຢືມເບິ່ງແວ່ນໄປ ບໍ່ເປັນຫຍັງບໍ່? ໄປ ບໍ່ເປັນຫຍັງ ໄປເບິ່ງ ມັນບໍ່ເປັນຫຍັງ ແປັບດຽວໜຶ່ງດອກ. ໄປ ໄປ ໄປຢືມເບິ່ງກ່ອນ. ໂອ້ ຕັດຜົມແລ້ວຍັງບໍ່ຮູ້ວ່າທົກຜົມຕົວເອງເປັນໃດ. ໂອ້ຍ ລຸຍ. ເອົາໄປຈົກໃຜ? ຈົກບໍ່ແສນນີ້ກໍໄດ້ບໍ່? ເອີ ນີ້ໆ ຈົກລົດບໍ່ແສນນີ້ກໍໄດ້ນີ້ ດຶງຫົວລົດຕິ ນີ້ຂ້າງມັນນະ ຂ້າງມັນນະ. ຂໍອະນຸຍາດບໍ່ແສນເດີ. ຂໍອະນຸຍາດເດີບໍ່ແສນ. ໃສ່ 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 ໃສ່. ເອົາ ເບິ່ງດູ. ຢ່າໄປຕື່ນເດ້. ຢ່າໄປຕື່ນເດີ. ເອີ ມືດ. ເຫັນບໍ່? ໂດຍ. ພີ່ມາເບິ່ງຂ້າງນີ້ ເອີ ເຫັນບໍ່ ເຫັນບໍ່? ນີ້ແຫຼະ. ລໍຢູ່ບໍ່? ເອີ ຊ່າງວ່າ ເພິ່ນຢືມ. ຂອບໃຈຫຼາຍເລີຍບໍ່ນີ້ນະ? ໂດຍ ຂອບໃຈເດີ ອ້າຍເດີ. ແມ່ນ ເຮົາຫຍອກເຮົາຫົວກັນເດີພີ່ນ້ອງເດີເນາະ. ໂອ້ ຄັນໄປຈ້າງຕັ້ງເທົ່າໃດກໍ ຊິມາເວົ້າສູ່ຟັງໄດ້ມື້ນີ້ໄດ໋. ພໍດີມີອ້າຍຂອງເມຍ ຈະເອີ້ນວ່າແນວໃດ? ລຸງ. ລຸງບໍ່? ຊື່ແນວໃດ? ຈອນນີ້ແມ່ນບໍ່? ຈອນນີ້ ຈອນນີ້ເນາະ. ແມ່ນໆ ໂດຍ ແມ່ນບໍ່? ໂດຍ. ຖືກບໍ່ລຸງເຈົ້າເວົ້າ ໂດຍ ຈອນນີ້ນີ້? ໂດຍ. ເອີ ລາວຢູ່ໄທເດ້ດຽວນີ້. ລາວໄປໄທແລ້ວບໍ່? ແມ່ນ. ໂດຍ. ພໍດີລຸງຈອນນີ້ເນາະ ເພິ່ນໂທມາຫາບໍ່ຈິດ ເພິ່ນເຫັນພາບອັນທີ່ເຮົາໃຫ້ FC ເຫັນທີ່ຜ່ານມາ ແລ້ວເພິ່ນກໍກະບາບ ຊ່ວງແລກໆ ແມ່ນບໍ່? ວ່າຊັ້ນ. ຊ່ວງແລກໆ ເນາະ. ຊ່ວງແລກໆ ເພິ່ນກະ ໂອ້ຍເນາະ ເພິ່ນກະເປັນຫ່ວງຢູ່ໃດ໋ ເພິ່ນເປັນຫ່ວງຢູ່. ໂດຍ ຍັງວ່າຊິຄິດວ່າຊິເມືອຢູ່. ຄິດວ່າຊິເມືອຢູ່ບໍ່? ໂດຍ. ແຕ່ວ່າເພິ່ນວ່າຊິຕິດຕໍ່ຫາເຈົ້າຢູ່ ເປັນຫຍັງ? ອ່ະ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາອີກ ບາດທີນີ້ກໍຍັງຢູ່ນີ້ຄືເກົ່າພີ່ນ້ອງ. ອີກຄລິບນີ້ກໍຊິພາກັນກັບ ບາດທີນີ້ ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີ ຊ່ວງຄ່ຳຊ່ວງແລງ ກ່ອນຊິກັບ ພໍດີວ່າໄດ້ຍິນທາງບໍ່ຈິດເພິ່ນວ່າມີອັນຂ່າວມາແຈ້ງ. ແມ່ນ. ບ່າວຄຳຫຼ້າມື້ນີ້. ໂດຍ. ບໍ່ໃກ້ເດີ ບໍ່ໃກ້ຫຼາຍ. ອັນທາງບໍ່ຈິດເພິ່ນມີຂ່າວມາແຈ້ງມື້ນີ້ ແລ້ວກໍຖ້າລຸ້ນຖ້າເບິ່ງ ຖ້າຟັງນຳກັນວ່າຊິເປັນຂ່າວດີ ຫຼືຂ່າວຮ້າຍ. ຟັງຂ່າວດີກໍໄດ້ເນາະ. ເອີ ເນາະ. ຟັງຂ່າວຫຍັງກ່ອນ ຂ່າວດີຂ່າວຮ້າຍ? ຟັງໄດ້ເບິດ. ຟັງໄດ້ເບິດທຸກແບບ. ເອີ ກໍມີ ແມ່ນ ກໍມີແຕ່ເລື່ອງລາວດີໆ ຫັ້ນແຫຼະ. ເວົ້າຫຍອກ ຕ່າງເວົ້າຫຍອກເວົ້າຫົວລາວ ພີ່ນ້ອງເອີຍເນາະ. ໂດຍ. ພຸ້ນນີ້ກໍຄືວ່າເອົາໝໍ້ເຈາະໂລດເນາະ ມາຕັ້ງກະຕ໊ອບນີ້ກໍໄດ້. ເອີ ລົມມາແລ້ວເດ້ບ່າວຄຳຫຼ້າ ຊິໄດ້ອັນເພິ່ງກະຕ໊ອບເຈົ້ານີ້ແຫຼະກ່ອນ. ຊິຢູ່ໄດ້ຈັກຄົນນີ້ ເບິ່ງ ເບິດກັນຢູ່ບໍ່ນີ້ ເບິດບໍ່? ນີ້ເອົາມາຂຶ້ນໄປກອງໄວ້ກ່ອນ ແລ້ວກໍເອົາຂຶ້ນໄປ ທ້ອນກັນໄວ້ຕິ ທ້ອນກັນໄວ້ກ່ອນຢູ່ເນາະ ພີ່ນ້ອງ. ເອີ ນອນມຸກຢູ່ນີ້ເນາະ ມື້ອື່ນເຊົ້າຈັ່ງໄດ້ຮູ້ຂ່າວດີແຕ່ເຊົ້າເລີຍ. ແມ່ນ. ເນາະ. ຮະ? ເບິດ ເບິດຕິ ຢາກໃຫ້ນອນຢູ່ບໍ່ນີ້. ເອົາໄປທັງພວງເນາະ. ເອົາທັງພວງ ເອົາຕຽງຕົວນີ້ໄປຕໍ່ອີກຕິ. ໂດຍ. ເອີ ລາວຫາທຸກວິທີທາງ ພີ່ນ້ອງເອີຍເນາະ. ຄືນີ້ນະ ກະຄ່ຳຄືນເຫັນແມງຫິ້ງຫ້ອຍບໍ່ຍາມຄືນ? ໂດຍ ເຫັນ. ມີບໍ່? ມີບໍ່? ແມງຫິ້ງຫ້ອຍໃຫຍ່ ພີ່ນ້ອງເອີຍ. ຊ່ວງໃດນະ? ຊ່ວງເດິກ ຊ່ວງເດິກ ຊ່ວງຍາມນີ້ບໍ່? ເຫັນທຸກວັນສິນບໍ່? ທຸກວັນສິນບໍ່ ຫຼືວ່າ ທຸກວັນ? ທຸກມື້ເລີຍ. ເອົາແລ້ວ ບາງມື້ລາງເທື່ອກໍບາງມື້ໄປ. ບ່າວຄຳຫຼ້າ ເວົ້າງ່າຍກໍເຫັນອັນນັ້ນເນາະ. ບ້ານເຮົາເພິ່ນເອີ້ນວ່າແສງ. ເອີ້ນວ່າແສງ. ເອີ ບ້ານເຮົານະເພິ່ນເອີ້ນວ່າແສງ ພີ່ນ້ອງເນາະ. ແລ້ວແຕ່ຄວາມເຊື່ອບຸກຄົນວ່າຊັ້ນ. ຄວາມເຊື່ອສ່ວນບຸກຄົນ. ແມ່ນ. ບາງຄົນກໍເອີ້ນຄືກັນ. ແມ່ນໆໆ ແສງ ເອີ້ນວ່າແສງ ແສງ. ແຕ່ລະບ້ານບາງທີກໍມີ. ແມ່ນ. ເນາະ. ແມ່ນ. ຢ້ານຢູ່ບໍ່ເຈົ້າກະ? ບໍ່ໄດ້ຢ້ານ. ເອົ້າ ຍ່າງເຂົ້າໄປເບິ່ງອີກ ຍ່າງເຂົ້າໄປເບິ່ງອີກ. ມັນລູກເດ້ຊະ ລູກປາຢູ່ເທິງ ແຕ່ເກົ່ານອນຖຽງໝູ່ຖຽງນີ້ ລົງໄປແລ້ວກໍຍ່າງໄປເບິ່ງ ໄປນັ້ນເປັນນ້ຳ ໂຄມດັບແສງນ້ຳຫຍັງມັນບໍ່ຢ້ານອີກ. ບໍ່ ບໍ່ຢ້ານອີກ. ແຮງຮຸ່ງຂຶ້ນບໍ່? ມັນກໍຮຸ່ງ ມີສີຫຍັງແດ່? ສີມັນຈະອອກແດງໆ ຂຽວ ແດງຂຽວ. ໂດຍ ຄືຄວາມໝາຍເຈົ້າຢາກຍ່າງລົງໄປນີ້ ຄືຢາກຍ່າງ ຢາກເບິ່ງໜ້າ ຢາກເບິ່ງໜ້າ. ກໍຢ້ານເດ້ ເນາະ. ທາງເກົ່າອີກ ທຳມະດາເຂົາແຮງປົບແຮງລີ້ ເພິ່ນແລ່ນໃສ່ເນາະ ເພິ່ນແລ່ນໃສ່. ຢາກຮູ້ເດ້ຕິ. ໂດຍ ເພາະວ່າມັນຊິເປັນໃຜ. ເຈົ້າບໍ່ຢ້ານບໍ່ ແຕ່ວ່າເພິ່ນຮູ້ວ່າເຈົ້າເຫັນເຂົາເປັນຜູ້ນັ້ນຜູ້ນີ້ ເພິ່ນຊິມາເຮັດຈັ່ງຊັ້ນກັບເຈົ້າ? ບໍ່ຢ້ານ. ເອົາ ເຂົ້າມາ ເຂົ້າມາ ຊິມືດກ່ອນນີ້ ຝົນກໍຕົກເລີຍນີ້. ຄ່ຳມືດແລ້ວເນາະ ຊິໄດ້ນອນຢູ່ກະຕ໊ອບມັນບ່າວຄຳຫຼ້າແລ້ວ ບໍ່ຈິດເດ້. ນອນຢູ່ສັກມື້ໄດ້ນີ້. ສະບາຍດີ ສະບາຍດີ. ຖາມລຸງລາວໂລດ ລາວໃຫ້ນອນບໍ່ເລີຍ? ເຈົ້າຊິໃຫ້ຂ້ອຍນອນນຳບໍ່? ນອນໂລດ. ບໍ່ ສັກມື້ຂ້ອຍຕ້ອງໄດ້ນອນນຳແຫຼະ ດຳໄຮ່ດຳນາແລ້ວນີ້. ແມ່ນ. ມານອນເປັນເພື່ອນນະ ບໍ່ຢອກ. ໄອ້ເດ້ ຄຳເວົ້າດີກໍຊິໃຫ້ນອນບໍ່ນີ້? ຖ້າຫຍັງ ນອນໂລດ ນອນໂລດເນາະ. ໂອ້ ແຈ້ງຢູ່ບໍ່? ໄດ້ຢູ່ຈ້ະ. ແຈ້ງຢູ່. ຫຼໍ່ເວີຍ ແຕກຕ່າງ ປ່ຽນເປັນຄົນລະຄົນເລີຍນີ້ເນາະ. ໄປຕັດໃຫ້ເນາະ. ຮະ? ໄປຕັດໃຫ້ນີ້. ເກັ່ງອີ່ຫຼີຫວາ. ບໍ່ ຄົນຕັດກໍຫຼໍ່ເດ້. ແມ່ນ. ຫຼໍ່ຢູ່ວ່າຄົນຕັດນີ້. ຜົວນີ້ໝາຍຄວາມວ່າແນວໃດ? ເອີຍ ຄິດໜັກເຕີບເດ້ ຄິດໜັກເຕີບເດ້. ຮະ? ນີ້ເດ້ ຊ່າງຈິດດິ ອັນນະ ໃຄແນ່ ໃຄແນ່ຊັ້ນເນາະ. ໄດ້ມັກຢູ່ບໍ່? ມັກຢູ່ບໍ່? ແລ້ວຢືມມືຢູ່ບໍ່? ຍັງບໍ່ຢືມ. ເດ້ ແວ່ລົດຂ້ອຍໄດ໋ ແວ່ລົດຂ້ອຍກໍມີນະ. ໄປຢືມ ບໍ່ຂີ່ລົດເຈົ້າເລີຍເດີ. ອ້າວ ໂອ້ ຍັງບໍ່ໄດ້ຢືມເບິ່ງບໍ່ນີ້? ຍັງ. ເອົາແລ້ວ ເອົາລະເຮີ້ຍ ລອງເບິ່ງບໍ່? ໄປຢືມເບິ່ງແວ່ນໄປ ບໍ່ເປັນຫຍັງບໍ່? ໄປ ບໍ່ເປັນຫຍັງ ໄປເບິ່ງ ມັນບໍ່ເປັນຫຍັງ ແປັບດຽວໜຶ່ງດອກ. ໄປ ໄປຢືມເບິ່ງກ່ອນ. ໂອ້ ຕັດຜົມແລ້ວຍັງບໍ່ຮູ້ວ່າ ເຖິງຜົມຕົວເອງເປັນໃດ. ໂອ້ຍ ລຸຍ. ເອົາໄປຈົກໃຜ? ຈົກບໍ່ແຊນນີ້ກໍໄດ້ບໍ່? ນີ້ ຈົກລົດບໍ່ແຊນນີ້ກໍໄດ້ນີ້. ດຶງຫົວລົດຕິ ນີ້ຂ້າງມັນນະ ຂ້າງມັນນະ. ຂໍອະນຸຍາດບໍ່ແຊນເດີ. ຂໍອະນຸຍາດເດີບໍ່ແຊນ. ໃສ່ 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 ໃສ່. ເອົາ ເບິ່ງດູ. ຢ່າໄປຕື່ນເດ້ ຢ່າໄປຕື່ນເດີ. ມືດ. ເຫັນບໍ່? ໂດຍ. ພີ່ມາເບິ່ງຂ້າງນີ້. ເຫັນບໍ່ ເຫັນບໍ່? ຫຼໍ່ຢູ່ບໍ່? ຊ່າງວ່າເພິ່ນຢູ່. ຂອບໃຈລາວເລີຍບໍ່ນີ້ນະ? ໂດຍ ຂອບໃຈເດີອ້າຍເດີ. ແມ່ນ ເຮົາຫຍອກເຮົາຫົວກັນເດີພີ່ນ້ອງເດີເນາະ. ໂອ້ ຄັນໄປຈ້າງຕັ້ງເທົ່າໃດກໍ 25,000 ພຸ້ນແຫຼະ ຄັນວ່າອັນຈ້າງກໍໄດ້. ເປັນຄົນລະຄົນເລີຍເນາະ. ເງາະປ່າເປັນສັງທອງແລ້ວວ່າຊັ້ນວ່າ. ເງາະປ່າເປັນສັງທອງແລ້ວບາດ. ເງາະປ່າ ອັນຖອດຮູບໄດ້ນີ້. ໂອເຄແຫຼະພີ່ນ້ອງເອີຍ ຟ້າຝົນກໍຊິຕົກແລ້ວໄດ໋. ລົມມາແລ້ວ. ແຕ່ວ່າກໍຄືເວົ້າແດ່ຫັ້ນແຫຼະ ຊິໄດ້ເອົາໄປຢາງໃສ່ເນາະ ເນາະ ຊິໄດ້ຮຸບເມືອແນວນີ້ເນາະ. ໄປຕຸ້ມບໍ່? ຕຸ້ມເດ້. ກໍບໍ່ຈິດນະ ແວະນານຳເລີຍເດີພີ່ນ້ອງເດີເນາະ. ແວະນາ ມື້ນີ້ນອນນາບໍ່? ຍັງບໍ່ໄດ້ນອນດອກ ໄປແວະຮັບສາມີນາ ເພາະວ່າຄືວ່າເຄື່ອງຂອງຢູ່ເຮືອນກໍມີຫັ້ນນະ. ຢ່າງວ່າມັນ ຄ່ຳກໍໄດ້ແວະບໍ່? ຫາກແວະ ແວະກິນເຂົ້າຢູ່ນາແລ້ວກໍເມືອ. ພຸ້ນແຫຼະ ຈັ່ງວ່າມື້ນີ້ມີເລື່ອງຊິມາເວົ້າສູ່ຟັງໄດ໋ ມື້ນີ້ໄດ໋. ໂດຍ. ພໍດີມີອ້າຍຂອງເມຍ ເຈົ້າເອີ້ນວ່າແນວໃດ? ລຸງ. ລຸງບໍ່? ຊື່ແນວໃດ? ຈອນນີ້ແມ່ນບໍ່? ຈອນນີ້ ຈອນນີ້ເນາະ. ແມ່ນໆ ໂດຍ ແມ່ນບໍ່? ໂດຍ. ຖືກບໍ່ລຸງເຈົ້າເວົ້າ ໂດຍ ຈອນນີ້ນີ້? ໂດຍ. ລາວຢູ່ໄທເດ້ດຽວນີ້. ລາວໄປໄທແລ້ວບໍ່? ແມ່ນ. ໂດຍ. ພໍດີລຸງຈອນນີ້ເນາະ ເພິ່ນໂທມາຫາບໍ່ຈິດ ເພິ່ນເຫັນພາບອັນທີ່ເຮົາໃຫ້ FC ເຫັນທີ່ຜ່ານມາ ແລ້ວເພິ່ນກໍກະບາບ ຊ່ວງແລກໆ ແມ່ນບໍ່? ວ່າຊັ້ນ. ຊ່ວງແລກໆ ເນາະ. ຊ່ວງແລກໆ ເພິ່ນກະ ໂອ້ຍເນາະ ເພິ່ນກະເປັນຫ່ວງຢູ່ໃດ໋ ເພິ່ນເປັນຫ່ວງຢູ່. ໂດຍ ຍັງວ່າຊິຄິດວ່າຊິເມືອຢູ່. ຄິດວ່າຊິເມືອຢູ່ບໍ່? ໂດຍ. ແຕ່ວ່າເພິ່ນວ່າຊິຕິດຕໍ່ຫາເຈົ້າຢູ່ ເປັນຫຍັງເຈົ້າຕິດຕໍ່ຫາເພິ່ນຢູ່ບໍ່? ຕິດຕໍ່ ມັນບໍ່ມີເບີຕິ. ບໍ່ມີເບີ. ປຸ່ມລູກປຸ່ມໂທລະສັບລົງຄຸແລ້ວ. ລູກປຸ່ມໂທລະສັບລົງຄຸ. ໂດຍ. ແຕ່ກີ້ເປັນໂທລະສັບປຸ່ມບໍ່? ໂທລະສັບສຳຜັດນີ້. ເວົ້າຫຍັງ ໂທລະສັບເພ. ໂດຍ. ໂທລະສັບເພ. ປຸ້ມລົງແລ້ວ ຈັບມາໃສ່ອ້າຍ ໂທລະສັບມັນສີບໃສ່ຄຸຫຍັງ ຈັບມາຈະຂາຍ ຕຶກເຂົ້າງາໄມ້ໝຸ່ນນີ້. ໝຸ່ນໃຫ້ໝຸ່ນເລີຍເນາະ. ໂດຍ. ລູກບໍ່ລຶກນະ. ນີ້ລະດຶກ ມັນດົນເຕີບ ເກືອບເປັນຊົ່ວໂມງ ຖາມຫາໃສ່ອ້າຍ ໂທລະສັບມັນສີບໃສ່ຄຸ. ເວົ້າແລ້ວກໍຄືໂທລະສັບຖືກຕົກນ້ຳເນາະ. ແລ້ວກໍ ມັນເພແລ້ວເນາະ. ເປັນເຫດການ ໂດຍ ນັ້ນມາແລ້ວກໍບໍ່ໄດ້ຕິດຕໍ່ຫາ ຕິດຕໍ່ກັນເລີຍ. ໂດຍ. ເບີເຈົ້າກໍບໍ່ຈື່ບໍ່? ຈື່ຢູ່ເບີ ຄືຈັ່ງນັ້ນນະ ບໍ່ຖືກ. ໂອ້. ເບີລຸງ ຢ້ານລາວປ່ຽນເບີໃໝ່. ໂອ້ ຄືວ່າໄດ້ໄປໄທເດ້ເນາະ. ຢ້ານໄດ້ໄປໄທແຫຼະ ຢ້ານເບີ ຢ້ານເພິ່ນປະເນາະ. ລຸງຈອນນີ້ເນາະ. ໂດຍ. ເພິ່ນກໍວ່າຢູ່ວ່າຊັ້ນ ອັນນ່າ ຄຳວ່າບໍ່ມີບ່ອນພັກບ່ອນເຊົາກໍມາກໍໄດ້ເດີວ່າຊັ້ນນະ. ໂດຍ. ແຕ່ວ່າກໍບໍ່ຈິດກໍບອກເພິ່ນໄປແລ້ວວ່າ ວ່າຊັ້ນ ກໍດຽວຊິບອກທາງອັນນ່າ ບ່າວຄຳຫຼ້າເພິ່ນເດີວ່າຊັ້ນນະ. ແຕ່ວ່າປັດຈຸບັນນີ້ຜູ້ຫຼັກຜູ້ໃຫຍ່ເພິ່ນກໍກຳລັງຊື້ອັນນ່າ ທີ່ທາງໃຫ້ ເພິ່ນກໍວ່າ ໂອ້ ດີໃຈນຳ ເພິ່ນວ່າ. ໂດຍ. ດີໃຈນຳ ເພິ່ນວ່າຫັ້ນນະ. ໂດຍ. ເພິ່ນກໍດີໃຈໄດ໋ທີ່ວ່າມີຜູ້ໃຫຍ່ຊົມຊ່ວຍ. ແມ່ນ. ລູກຫຼານເນາະ ລູກຫຼານ ແລ້ວກໍລາວເອງນີ້ແຫຼະ ລາວກໍຝາກເງິນມາໃຫ້ບໍ່ຈິດຈຳນວນໜຶ່ງໃຫ້ເຈົ້ານີ້ແຫຼະ. ເວົ້າງ່າຍໆ ອ້າຍຂອງເມຍລາວບໍ່? ອ້າຍຂອງເມຍກໍສ່ຳອ້າຍເຮົາຫັ້ນແຫຼະເນາະ. ແມ່ນ. ເປັນລຸງເນາະ. ແມ່ນໆໆ ເປັນລຸງນະ ເປັນລຸງ. ເພິ່ນກໍພຸ້ນແຫຼະ ຕອນນີ້ຍັງບໍ່ມີບໍ່ ໂທລະສັບບໍ່ໄດ້ມີບໍ່? ລາວກໍບໍ່ໄດ້ມີໂທລະສັບ ກໍວ່າມີໂທລະສັບຈັ່ງວ່າຊິຕິດຕໍ່ໂທຄຸຍຢູ່ເນາະ. ໂດຍ. ພຸ້ນແຫຼະພີ່ນ້ອງເອີຍເນາະ ຈົນກວ່າລາວມີໂທລະສັບພຸ້ນແຫຼະ ໃນການຕິດຕໍ່ ຢ້ານວ່າບອກປ້າລຸງ ຢ້ານເພິ່ນ ເປັນຫ່ວງ ເປັນຫ່ວງ ໃຫ້ເພິ່ນຮູ້ຂ່າວຮູ້ຄາວນຳເນາະ. ແຕ່ກີ້ກໍຖືວ່າເຕີມໜຶ່ງພຸ້ນແຫຼະເນາະ. ເຕີມໜຶ່ງນະ ລາວກໍໄດ້ ເພາະວ່າລາວກໍຫາບໍ່ພໍແມ່ນບໍ່ ພໍຊິໄດ້ແມ່ນບໍ່? ໂດຍ. ແຕ່ກີ້ຕອນຢູ່ພຸ້ນກໍໄປນຳລາວນີ້ ແມ່ນບໍ່? ໄປວຽກງານລາວ. ໂດຍ. ໄປເດິກຍິ່ງທີ່ຄືນກໍໄປ ເຂົາດຽວໄປ. ຫາຢູ່ຫາກິນເນາະ ສາມຄົນ. ຖືວ່າ ມີໝູ່ອີກຜູ້ໜຶ່ງຢູ່ບ້ານ ບ້ານເມຍ ໄປສາມຄົນ ບໍ່ໄປຫຼາຍ. ຫາຢູ່ຫາກິນນີ້ ຫຼືວ່າຫາເງິນ? ໄປຫາເງິນ. ໂອ້. ເຮັດເນາະ. ເຮັດງານນຳກັນ. ແຕ່ວ່າເຫິງນະ ໂທລະສັບເຈົ້າເພ. ໂດຍ ຕັ້ງແຕ່ມາ ຕັ້ງແຕ່ມາແລ້ວກໍ ໂອ້ ສະເພາະເພິ່ນ ຄືຊິຫຼາຍປີເຕີບແລ້ວເບິ່ງນີ້ເນາະ. ສະເພາະເພິ່ນຈັ່ງວ່າ ເມືອແລ້ວຂາດການຕິດຕໍ່ເລີຍແມ່ນລະວະ. ໂດຍ. ງຽບຫາຍເລີຍຕິ. ສາເຫດເນາະ ດຽວເຮົາກໍບອກທາງພີ່ນ້ອງເພິ່ນ ພີ່ນ້ອງທາງເມຍໄດ໋ເນາະ. ໂດຍ. ພີ່ນ້ອງທາງເມຍ ຄືວ່າແດ່ແຫຼະ ເພິ່ນກໍບໍ່ໄດ້ຢູ່ບ້ານຢູ່ຊ່ອງດອກເນາະ. ໂດຍ. ເພິ່ນກໍຝາກຄວາມຄິດຮອດຄິດເຖິງຫັ້ນແຫຼະ ຄືເກົ່າຫັ້ນແຫຼະ. ໂດຍ. ແຕ່ເຮົາເອງກໍເລີຍວ່າ ເອົາຄວາມນີ້ມາບອກພີ່ນ້ອງເນາະ ບໍ່ໃຫ້ເພິ່ນຫ່ວງບັດນີ້ ເພາະວ່າທາງຜູ້ຫຼັກຜູ້ໃຫຍ່ ທາງທີມງານເນາະ ປັດຈຸບັນນີ້ກໍກຳລັງຍື່ນມືເຂົ້າມາຊຸດຊ່ວຍເນາະ. ໂດຍ. ທີ່ວ່າມີເວລາ ມີໂອກາດກໍໄປຢ້ຽມເນາະ. ໂດຍ. ແຕ່ວ່າເພິ່ນຢາກເຫັນລູກເຫັນຫຼານກໍມາຢ້ຽມເນາະ. ໂດຍ. ແນວນີ້ແຫຼະພີ່ນ້ອງເອີຍເນາະ ກໍແນວໃດກໍຕາມ ມື້ນີ້ກໍໄດ້ມາບອກ ເບິ່ງໆ ນີ້ເດ້ ລາວກໍຝາກເງິນມາໃຫ້ບໍ່ຈິດ ເບິ່ງໆ ຊິບໍ່ໄດ້ຈັກນີ້ ເອົາແລ້ວເວີຍ ລົງໂຕະນະຕິ ດຽວຢາກເວົ້າຫຍອກຕິ ໂອ້ ໃຈຫາຍເບິດເລີຍຂ້ອຍ ຫຍອກຫຼາຍກວ່າເນາະ ວ່າຊັ້ນນະ. ຫຍອກຕັ້ງແຕ່ຕັດຜົມເລີຍບໍ່? ຫຍອກຕັ້ງແຕ່ຕັດຜົມພຸ້ນ. ໂອ້ ຂອງເດີເບິດຕັດໄດ້ຂ້າງດຽວ. ວັດໄປເລີຍເນາະ. ບໍ່ກ້າຍ່າງເຂົ້າບ້ານ ບໍ່ກ້າຍ່າງເຂົ້າບ້ານແລ້ວວ່າຊັ້ນ. ເປັນເງິນຈຳນວນ 1000 ບາດເດີ ເປັນເງິນຈຳນວນ 1000 ບາດ ແຕ່ເພິ່ນຫັກໄດ໋ ເພິ່ນຫັກຄ່າ ທຳນຽມ ຄ່າທຳນຽມເນາະ. ໂດຍ ເບິ່ງກ່ອນ ມັນຊິເພິ່ນຫັກເທົ່າໃດ ໜຶ່ງ ສອງ ສາມ ສີ່ ຫ້າ ຫົກ 660,000 ເນາະ. ກໍປະມານນີ້ແຫຼະເນາະ. ແມ່ນ. 660,000 ກໍພໍຊື້ ກໍ ໂອ້ ກໍມາເອົາເງິນກີບຊື້ບາດ ຢ້ານຢູ່ໃນຫຼັກເກົ້າພຸ້ນເດ້ ພຸ້ນແຫຼະ ເນາະ. ແມ່ນ. 690,000 ພຸ້ນ ພັນ ເພິ່ນຫັກໄປ. ໂອ້ ຈັກຊິຫັກເທົ່າໃດ. 20,000 ໄປ 20,000 ເນາະ ປະມານນັ້ນເນາະ ປະມານຫັກໄປປະມານ 20,000 ພີ່ນ້ອງເອີຍເນາະ. 40 ບາດ ເນາະ. ແມ່ນໆ 1,000 40 ບາດເດີພີ່ນ້ອງ FC ຄັນວ່າ FC ເພິ່ນຝາກເງິນມາແຫຼະ ຫຼາຍໆທ່ານເພິ່ນກໍຖາມໄຖ່ໄດ້ວ່າ ແມ່ນ. ເພິ່ນຫັກເທົ່າໃດ 1,000 ຕໍ່ 40 ບາດ ພີ່ນ້ອງເອີຍເນາະ. ອັນນີ້ກໍຄືກັນນີ້ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ 660,000 ແລ້ວກໍຊິໄດ້ມອບໃຫ້ກັບທາງບ່າວຄຳຫຼ້າ ເກັບໄວ້ເດີບ່າວຄຳຫຼ້າເດີ. ເກັບໄວ້ ເກັບໄວ້ ແລ້ວກໍໄວ້ໃຊ້ຈ່າຍຊ່ວງທີ່ມັນຈຳເປັນຫັ້ນແຫຼະ. ໂດຍ ຕອນທີ່ບໍ່ມີກໍບໍ່ມີດີແມ່ນບໍ່? ໂດຍ ເຫັນບໍ່ເນາະ? ຊ່ວງມັນ ບັດນີ້ນະ ຊ່ວງມັນຂາດເນາະ ພໍມີແລ້ວບໍ່ບັດນີ້? ໂດຍ ພໍມີເກັບແລ້ວ ຍ້ອນຜູ້ໃຫຍ່ເພິ່ນນີ້ແຫຼະເນາະ. ແມ່ນ ນົມມືເອົາ. ໂອເຄ ອັນນີ້ຄືຂອງທາງລຸງ ລຸງຂອງເຈົ້າເອງເດີ. ໂດຍ ລຸງຂອງເຈົ້າເອງໄດ້ຮັບແລ້ວເດີ ໄດ້ຮັບແລ້ວ 1,000 ບາດ ຫັກໄປ 40 ບາດເນາະ. ໂອເຄ ເອົາ ມີຫຍັງຈະເວົ້າກັບລຸງ? ລຸງເອີຍ ສະບາຍດີເດີ ຢູ່ດີມີແຮງ ເຈັບບໍ່ໄດ້ ພົບກັນນີ້ ຫາເງິນໄດ້ໝານໆເດີ. ຫາເງິນໄດ້ໝານໆ ຄິດຮອດຄິດເຖິງຄືເກົ່າ ຄິດຮອດຄິດເຖິງຄືເກົ່າ ຈັກໜ້ອຍຈັ່ງຊິໄປຫາ ຈັກໜ້ອຍຈັ່ງຊິໄປຫາ. ຊິພາຫຼານໄປຫາວ່າຊັ້ນຕິ? ພາຫຼານໄປຫາ. ໂດຍ ລາວຍັງຝາກຄວາມຄິດຮອດຄິດເຖິງໄປຫາລຸງຢູ່ເນາະ. ລຸງກໍຍັງເປັນຫ່ວງເປັນໃຍຢູ່ ແຕ່ວ່າສາເຫດທີ່ບໍ່ມາ ທີ່ບໍ່ຢູ່ພຸ້ນນີ້ ຄືມັນກໍພໍໃຜພໍລາວແມ່ນບໍ່? ໂດຍ ຂ້ອຍຊິໄປ ຄົນທີ່ຢູ່ພຸ້ນແຫຼະ ພໍໃຜພໍມັນ. ເພິ່ນກໍຄອບຄົວເພິ່ນ ເພິ່ນມີຄອບຄົວແລ້ວ. ໂດຍ ປົກກະຕິແຫຼະ ແຕ່ເພິ່ນກໍໃຫ້ຢູ່ຢູ່ ແຕ່ເຮົາຕັດສິນໃຈບໍ່ຢູ່. ເວົ້າງ່າຍໆ ເກງໃຈເນາະ. ໂດຍ ເກງໃຈເພິ່ນ ເກງໃຈເພິ່ນ ເງິນກໍໃຊ້ນຳເພິ່ນ ມີຫຍັງກໍໃຊ້ນຳເພິ່ນນະ ເຮົາບໍ່ຢາກຢູ່. ອໍ ມີແຕ່ເຮັດແນວນຳເພິ່ນເບິດ ຫຍັງກັບເພິ່ນ ຫຍັງກັບເພິ່ນ ບັດເມຍເຮົາບັດບໍ່ຢູ່ແລ້ວບັດນີ້ຕິ. ໂດຍ ນີ້ແຫຼະສາເຫດເນາະ ສາເຫດທີ່ລາວບໍ່ຢູ່ກໍບໍ່ຕິລາວແຫຼະ ເມຍບໍ່ຢູ່ແຫຼະ ໜຶ່ງເຂົ້ານ້ຳຊ້ຳປາ ເງິນຄຳກຳແກ້ວ ບັດຂໍເພິ່ນແມ່ນບໍ່? ໂດຍ ເຮົາກໍເກງໃຈເຮົາເອງເນາະ ແມ່ນບໍ່? ໂດຍ ມັນກໍເລີຍແບບໃດແບບໜຶ່ງເນາະ. ຕິເດີພີ່ນ້ອງ ໂຕນີ້ ບໍ່ວ່າໃຜ ບໍ່ວ່າໃຜ ແມ່ນໆ FC ພິຈາລະນາເບິ່ງກໍໄດ້ພີ່ນ້ອງ. ແມ່ນ ໃນເລື່ອງໂຕນີ້ນະ ບໍ່ຄິດວ່າກໍ ບັດຍາມປາງບຸນ ປາງບຸນໄປທີ່ໄປແຕ່ລະຄືນ ໄປມາລູກ 600,000 ມາ 800,000. ຂໍນຳລາວຕິ. ໂດຍ ເຮົາຂໍເລື້ອຍ ຂໍເລື່ອງ 10 20 ກໍອາຍແລ້ວບາດນີ້ເນາະ. ໂດຍ ຂໍເທື່ອ 10 ເທື່ອ 20 ກໍອາຍແລ້ວ. ແມ່ນ ຂໍເທື່ອລະໜ້ອຍ ເທື່ອໜ້ອຍ ຂໍເທື່ອລະ ຕື່ມກັນເນາະ. 700,000 ເທື່ອ ສອງສາມມື້ງານ ສອງສາມມື້ງານ ບໍ່ຂໍເລື້ອຍໆ. ລູກເຕົ້າແດ່ບາດນີ້ຕິ. ໂດຍ ຈັກໜ້ອຍລູກແດ່ ຊື້ຂອງຢູ່ຂອງກິນແດ່ແມ່ນບໍ່ ໃຫ້ລູກໃຫ້ເຕົ້າ. ລູກກໍຊ່ວງນັ້ນກໍແອບເດ້ເນາະ. ບໍ່ປານໃດ ບໍ່ປານໃດເນາະ. ເທົ່ານັ້ນແຫຼະ ກໍເພາະວ່າທາງບໍ່ຈິດກໍໄດ້ນຳຄວາມນີ້ແຫຼະ ຈາກທາງລຸງນີ້ແຫຼະ ອັນນີ້ເດ້ ມາແຈ້ງມາບອກເນາະ. ມາພີ່ຫາມ ມານັ່ງພີ່ຫາມ ຕັດຜົມໃຫ້ລາວແຫຼະພີ່ນ້ອງເອີຍເນາະ. ມາແລ້ວແມ່ ເຫັນບໍ່? ອ້າຍ ບັກອ້າຍບໍ່ຊື່ເພິ່ນນະ? ທຳແມັກບໍ່? ແມັກ ທຳແມັກໂຄ ທຳແມັກ ທຳແມັກໂຄບໍ່ບາດນີ້? ມັນເປັນໂຄແລ້ວບັດນີ້. ຈອນໃຫ້ເພິ່ນ ເອີ້ນວ່າຊົງຫຍັງໂຕນີ້? ເປີດກາງ ອີ່ມແລ້ວເຂົາ. ເດັກນ້ອຍເຂົາເຈົ້າພ້າວພັງພີ່ນ້ອງ ຄຳວ່າປົກກະຕິບໍ່ຈິດຊິເດັກນ້ອຍນີ້ຊົງໂດດເລີຍນະ. ແມ່ນຫັ້ນແຫຼະ ອີ່ມແລ້ວ. ກໍຍັງດີທີ່ພໍ່ລາວບໍ່ໂຫຼດເນາະ ລາວວ່າແນວໃດກໍໄດ້ ຂໍພຽງແຕ່ຢ່າໃຫ້ໂຫຼດ ລາວວ່າ. ລົງເຮີ້ຍ ຫຍັບເຂົ້າມາ ຫຍັບເຂົ້າມາ ແລ້ວບັດນີ້ບໍ່ຈິດ ຫຍັບເຂົ້າມາ. ບໍ່ຍາກດອກ ໄປກະສີນັ້ນແຫຼະບາດນີ້. ຮະ ຂຶ້ນລົດບໍ່? ຂຶ້ນລົດກ່ອນ ໄປໆ ຂຶ້ນລົດແມ່ ບໍ່ຄັບ ຂຶ້ນລົດຖ້າແມ່. ຂຶ້ນລົດໄປໃສ? ເຮົາຢູ່ນຳກັນນີ້ບໍ່? ເຮົາກໍຖ່າຍຄລິບນີ້ກໍແມ່ນເມືອແລ້ວ ເຮົາກໍໄດ້ ຄລິບນີ້ກໍຊິໄດ້ເມືອປະຫັ້ນແຫຼະເຮີ້ຍ. ມື້ອື່ນພຸ້ນແຫຼະ. ມື້ອື່ນ ຢ້ານວ່າຊິນອນຢູ່ນີ້ ຢ້ານມັນບໍ່ວິດກັນ. ວິດ ວິດຢູ່ບໍ່? ວິດ ແຫວນີ້ແຫຼະເນາະ. ໂດຍ ແຕ່ພໍດີອຸ່ນເນາະ. ໂດຍ ພໍດີອຸ່ນພີ່ນ້ອງ. ບໍ່ ຝົນຕົກໄປຊື່ໄດ໋ພີ່ນ້ອງ ຄັນວ່າບໍ່ຕົກຍັງວ່າອັນນັ້ນ. ມີຫຍັງຕອນກາງຄືນນີ້ ແບບວ່າຫາກ້ານຫຍັງ? ກ້ານຂຽດ. ກ້ານຂຽດບໍ່? ມື້ໜ້າໄປບໍ່ມື້ໜ້າ? ໂດຍ ມື້ນີ້ຕຽມໂຄມມາເລີຍມື້ນີ້ນະ. ແຕ່ວ່າມື້ນີ້ມັນຊິນັ້ນແຫຼະ ຢ່າລະກວ່າ ມື້ໜ້າ ມື້ໜ້າເນາະ. ມື້ໜ້າ ມື້ໜ້າ ໂດຍ ມື້ໜ້າ ມື້ອັນນ່າ ໄປທີ່ໃໝ່ເນາະ. ໂດຍ ແມ່ນ ໄປທີ່ໃໝ່ເຮົາຈຶ່ງແບບວ່າ ກັນຕຸ່ງຕັກແຕນແຖວນັ້ນ ເຈົ້າວ່າພໍມີບໍ່ຈັກຫວາ? ມີຢູ່. ຊ່ວງຍາມຝົນນີ້ມັນມີຕັກແຕນນະ ລົງໄປກັນທາງໃຕ້. ຊ່ວງໄຂ່ໄດ້ງານເນາະ. ໂດຍ ຫາກິນຂອງທຳມະຊາດນີ້ແຫຼະ ຊ່ວງນີ້ເນາະພີ່ນ້ອງ. ໂດຍ ກັນຕັກແຕນແນວໃດກໍໄດ້ ລົມພ້ອມເນາະ. ໜໍ່ມຸງໜໍ່ໄມ້ແຖວນີ້ເດ້. ໜໍ່ມຸງໜໍ່ໄມ້ກໍພໍມີ. ໂອ້ຍ ເອົາຢູ່ກໍເຂົານັ້ນກໍໄດ້ໜໍ່ໄມ້. ບໍ່ ໄປໃສ? ພາເບັງເດ້ ພາເບີແບັງນີ້ເດ້. ລືມບໍ່? ລືມ ຊິໄດ້ເມືອກ່ອນບໍ່? ຫຶ? ກັບກ່ອນບໍ່? ກັບກ່ອນບໍ່? ຈັ່ງຫວະ ຖ້າໝູ່ແລ້ວ. ເອົາພ້ອມກັນບໍ່? ເອົາພ້ອມກັນເດີ ເດີ ຂ້ອຍໃຫ້ວິດປ່ານັ້ນກ່ອນ. ເມືອຄ່ຳແລ້ວ. ໂອ້ ເຮົາເມືອຄ່ຳແລ້ວເນາະ. ເຮັດແຕ່ເວັນນີ້. ໂອເຄ ໂອເຄ ຖ່າຍຢູ່ລົດ ຖ່າຍຢູ່ລົດ. ໂອ້ ໂອ້ ມັນເລີຍນີ້. ລາວຢາກກິນນົມບໍ່? ຢາກກິນນົມມາຈັກ. ທ້າວແມັກເອີຍ ໂອ້ ລົດງາມເນາະ. ມີເງິນຈັກກ້ອນໜຶ່ງນີ້ ເຈົ້າຊິເຮັດຫຍັງ? ຄືເວົ້າລະຢູ່. ເຮັດກ່ອນ ເຮັດເຮືອນກ່ອນ. ໄດ້ເຮືອນ ເຮັດເຮືອນກ່ອນແດ່ ມີບ່ອນຢູ່ບ່ອນຊົນຊະຕິ ບ່ອນຊົນເນາະ. ແຕ່ວ່າເລື່ອງທີ່ເລື່ອງທາງນີ້ໃຫ້ໃຈແລ້ວ ໃຫ້ໃຈມ່ອນແລ້ວ. ໂດຍ. ໃຫ້ໃຈມ່ອນແລ້ວພີ່ນ້ອງ ເພາະວ່າຜູ້ໃຫຍ່ເພິ່ນກໍຈັດການໃຫ້ເນາະ ເຕັມທີ່. ກິນເນາະ. ໄປຊະ ທາງບໍ່ຄຳກໍຊິຈົບຄລິບກ່ອນ. ຕຽມພ້ອມ ຕຽມພ້ອມ ຊິເມືອປະກ່ອນບັດນີ້. ໂດຍ. ມື້ອື່ນພຸ້ນແຫຼະຈັ່ງຊິ ແຮງໆ ເດີພຸ້ນ. ພໍ້ກັນ ມື້ອື່ນເຮົາກໍພໍ້ກັນເນາະ. ໂດຍ. ມື້ອື່ນເຮົາພໍ້ກັນ ເພາະວ່ານີ້ຊິໄດ້ມາພໍ້ກັນເລີຍອີກດອກ. ແມ່ນ ເນາະ ແມ່ນ. ໂດຍ. ອັນນີ້ກໍຖືວ່າມາ FC ເພິ່ນກໍຄືຊິຕິດຕາມນຳຢູ່ພີ່ນ້ອງເອີຍເນາະ. ແມ່ນໆ. ເລື່ອງໄມ້ເລື່ອງຕອກນີ້ຂອງທາງແມ່ປ້າລາວເນາະ. ໂດຍ. ຕາເວັນນີ້ຕົກດິນແລ້ວເດ້ພີ່ນ້ອງເອີຍເນາະ. ຕົກແລ້ວ 6 ໂມງແລ້ວປານ ນີ້ 6 ໂມງແລ້ວ ຕົກດິນແລ້ວ. ເມືອປະຄົນນ້ອຍກ່ອນເດີ. ຕາແມັກ ຈື່ຢູ່ບໍ່ນີ້ ບ່າວຫຍັງນີ້? ຮະ ຈັກຢູ່ບໍ່? ບ່າວຈິດເດີ. ຈື່ຢູ່ບໍ່? ບ່າວຈິດເດ້ຕັດຜົມໃຫ້ນະ. ບ່າວຈິດຈັກຢູ່ບໍ່? ເຈົ້າຈື່ຢູ່ບໍ່ນີ້? ບ່າວຄຳ ບ່າວຄຳ ນີ້ບ່າວຈິດເນາະ. ໂດຍ. ບ່າວຈິດ ບ່າວແສນ ບ່າວສາລີ ຖືວ່າ ຫຼາຍຜູ້ຫຼາຍຄົນ. ບ່າວຈອຍ ບ່າວຈອຍ. ແລ້ວກໍບ່າວວຽງ. ຫຼາຍຄົນມາປີນີ້ ເຈົ້າອຸກໃຈຢູ່ບໍ່? ບໍ່ອຸກ. ບໍ່ໄດ້ອຸກບໍ່? ໂດຍ. ແຕ່ກີ້ເປັນແນວໃດແຕ່ກີ້ອະ? ແຕ່ກີ້ເປັນຊົມຢູ່ຜູ້ດຽວນີ້ເນາະ. ຊົມຢູ່ຜູ້ດຽວ. ໂດຍ. ບໍ່ໄດ້ປາກ ບໍ່ໄດ້ເວົ້ານຳໃຜເລີຍຕິ? ໂດຍ. ໃຜຊິມາເວົ້ານຳເຮົາຕິ ແມ່ນບໍ່? ໂດຍ ມີແຕ່ກັນຜູ້ນີ້ແຫຼະເວົ້າ. ແຕ່ກີ້ກໍຢາກຍາກເດ້ເນາະ ແບບວ່າ ໂດຍ ເຮົາມັນບໍ່ມີແຫຼະ ໝູ່ກໍບໍ່ຢາກວ່ານຳແມ່ນບໍ່? ໂດຍ. ເຄີຍມີບໍ່ແບບນີ້ກະ? ມີ. ກາຍໄປນຳທາງເຂົາກໍບໍ່ໄດ້ເວົ້າແນ່ເນາະແມ່ນບໍ່? ໂດຍ. ເອີ້ນຖາມໝູ່ ໝູ່ຍັງບໍ່ປາກນຳເນາະ. ບໍ່? ໂດຍ. ຂະໜາດເອີ້ນຖາມໝູ່ກໍຍັງບໍ່ປາກນຳ. ໂດຍ. ດຽວນີ້ເດ້ຊະ ຍັງບໍ່ໄດ້ເລາະບໍ່ເດ? ຍັງບໍ່ເລາະບ້ານບໍ່? ຍັງບໍ່ໄດ້ເລາະເລີຍ. ຈັກຊິເອີ້ນຖາມຄືເກົ່າຫຼືບໍ່ ຫຼືວ່າຈັ່ງໃດເນາະ? ໂດຍ. ເຮົາວ່າຫຼໍ່ຂຶ້ນແລ້ວ ເຮົາວ່າຢ້ານເອີ້ນຖາມ ປ່ຽນໂສມເລີຍ. ໂອ້ ໄປເຮັດຫຍັງມາບໍ່ເລີຍຕິ? ໄປເຮັດຫຍັງມາຄືຊ່ວງນີ້ມາໄດ້ຫັ້ນເນາະ? ມັນກໍຫຼໍ່ດີແລ້ວແຫຼະເຮີ້ຍ. ກໍແຕກຕ່າງເດ້ ຢາກໃຫ້ເຫັນອັນພາບເກົ່າເດ້ເນາະ. ພາບເກົ່າເຕັງກໍຈື່ຢູ່ບໍ່? ບໍ່ໄດ້ເບິ່ງຮອດອັນນະຮູບນະ. ພາບເກົ່າຍັງບໍ່ເຫັນ. ເອີຍເນາະ ຄລິບເກົ່າຢູ່ໃສ? ໂອເຄ ໂອເຄ ຊັ້ນເອົາ ດຽວຄຳຊິຈົບຄລິບກ່ອນ. ເອົາ ສະບາຍດີກ່ອນ. ທັກທາຍສະບາຍດີ. ອ້າວ ສະບາຍດີ ສະບາຍດີ ມື້ໜ້າມື້ໃນພໍ້ກັນໃໝ່ພີ່ນ້ອງເອີຍເນາະ. ໄປ ສະບາຍດີ.